ຕູ້ກວດຄົນເຂົ້າເມືອງຮຽບຮ້ອຍແລ້ວເນາະ 1 ຊົ່ວໂມງ ເພາະວ່າມາກ່ອນເຈີກັນ ດຽວຊິຖ່າຍມາອີກ. Ladies and gentlemen, this is a few moments for the ຕອນນີ້ກະຍ່າງມາ ວ່າຍ່າງໄໝ ພໍໄດ້ຮອດເມືອງທຳອິດຢູ່ຍີ່ປຸ່ນ ກະຄືຢືນໂງ່ໆຢູ່ໃນສະໜາມບິນ ໂອເຄ The fuck ເອີຍ ເປັນກຳລັງໃຈດ້ວຍ. ຕອນນີ້ກະຜ່ານປະຕູກວດຄົນເຂົ້າເມືອງຮຽບຮ້ອຍແລ້ວເນາະ ກຳລັງຍ່າງຖ້າຕຽມຂຶ້ນຍົນ ກະອີກປະມານສັກ 1 ຊົ່ວໂມງມັ້ງ ເພາະວ່າມາກ່ອນແລ້ວ ໄວ ຫຼັງຈາກນີ້ກະໜ້າຊິເຈີກັນອີກທີຕອນຮອດຫວຽດນາມ ແລ້ວກະໄວ້ເຈີກັນ ດຽວຊິຖ່າຍມາອີກ. ຕອນນີ້ກຳລັງຊິຂຶ້ນຍົນແລ້ວ ໄວ້ເຈີກັນເນາະ ຊິຂຶ້ນຍົນແລ້ວ. Quý khách vui lòng dành chút thời gian theo dõi cách sử dụng các thiết bị an toàn trên máy bay qua màn hình. Xin cảm ơn. Ladies and gentlemen, please take a few moments for the safety demonstration. ຕອນນີ້ກະຍ່າງມາ ວ່າຍ່າງໄໝ ມາຮອດເຄິ່ງທາງເນາະ ມາທັນຊິເຄື່ອງຢູ່ຫວຽດນາມ. ຕື່ນເຕັ້ນ ຕື່ນເຕັ້ນ ເປັນຄັ້ງແລກເດ້ ເອົາຈິງໆ ກະເປັນຄັ້ງແລກທີ່ມາຫວຽດນາມ ໝາຍເຖິງຮ່າໂນ້ຍຫັ້ນນະ ດ້ວຍ ແລ້ວກະເປັນຄັ້ງແລກທີ່ເດີນທາງດ້ວຍຍົນ. ໂອ້ ດຽວ ຄວາມຮູ້ສຶກຕອນຂຶ້ນຍົນໂຄດຈະຕື່ນເຕັ້ນ ແຕ່ວ່າດຽວຈະເຮັດຄລິບລວມໆອີກເທື່ອໜຶ່ງ ຕອນນີ້ກະຂໍ ນີ້ກຳລັງຍ່າງສຳຫຼວດແຖວສະໜາມບິນ ວ່າຖ້າຊິເຄື່ອງ ມາຖ້າປະມານ 2 ຊົ່ວໂມງ ຕອນຍົນຮອດກະໜ້າຈະຮອດປະມານ ຕອນຍົນຮອດປະມານ 9 ໂມງ 45 ຖ້າທັງໝົດ ຖ້າຮອດບ່ອນນີ້ກະປະມານ 10 ໂມງ 10 ນີ້ແຫຼະ. ຫຼັງຈາກນັ້ນກະຖ້າຈົນຮອດ 12 ໂມງ ຈັ່ງຂຶ້ນເຄື່ອງ ແລ້ວກະເດີນທາງໄປ Japan. ດຽວເຮົາຊິພາໄປເບິ່ງ. ຮອດນີ້ກະມັນຈະມີພວກ duty free ພວກສິນຄ້າຕ່າງໆ ເຊິ່ງລາຄາກໍ ແຕ່ວ່າມັນຊິປອດພາສີ ມັນກໍຍັງລາຄາແພງຢູ່ດີອະ ສຳລັບເຮົາເດ້. ອາດຈະຖືກສຳລັບຄົນອື່ນ ແຕ່ it's so very expensive for me. So just watch it and don't buy it. ແມ່ນ ຍ່າງຕໍ່ໄປ. ເລື່ອງຂ່າວເລື່ອງທີສອງ cannot ເຊື່ອມຕໍ່ Wi-Fi ບໍ່ໄດ້. ຕອນນີ້ກໍຄື ເປັນຄົນຫຼົງທາງຄົນໜຶ່ງຢູ່ໃນສະໜາມບິນ ງົງໆຄົນດຽວ ເພາະວ່າບໍ່ມີ Wi-Fi ຟຣີອີ່ດອກ. What the fuck? How can I survive without Wi-Fi, bro? It's about 2 hours though, and I have to just sitting alone. ບັນດາພວກເຄື່ອງສຳອາງ ແລ້ວກະແບຣນຕ່າງໆ ໂອ້ duty free ເຊວ ລູກໂຄດຈະຫຼໍ່ຕາຫຼໍ່ໃຈ ແຕ່ເຮົາກໍຕ້ອງໄດ້ແຕ່ເບິ່ງ ເພາະວ່າບໍ່ສາມາດຊື້ໄດ້. ຕອນນີ້ກໍເລີ່ມຕໍ່ຄິວ ເລີ່ມຕໍ່ຄິວແລ້ວ. Look in the line ເລີ່ມຕໍ່ຄິວຂຶ້ນເກດ ຕຽມເດີນທາງໄປ Japan. ຕອນນີ້ກໍມາຢູ່ໃນຍົນແລ້ວເນາະ ເປັນຍົນໃຫຍ່ Airbus 350 ບິນຕົງໄປຍີ່ປຸ່ນ ໂຄດໄກ. ຕອນນີ້ກໍຮອດແລ້ວເນາະ ຕອນນີ້ກໍຮອດສະໜາມບິນນາຣິຕະ ປະເທດຍີ່ປຸ່ນແລ້ວ. ນີ້ພະນັກງານຕອນ ໃຊ້ເວລາປະມານ 5 ຊົ່ວໂມງປາຍ ກໍຫຼັບໆຕື່ນໆ ຄວາມຮູ້ສຶກ ແຕ່ໃນທີ່ສຸດກໍມາຮອດແລ້ວ. ນີ້ ດຽວຂໍໄປຜ່ານ ຕມ ກ່ອນ. ແລ້ວໄປຜ່ານ ຕມ ດຽວໄວ້ເຈີກັນຕອນຜ່ານ ຕມ. Now I'm arrived at Japan. ຮອດແລ້ວເນາະ Japan. ຕອນນີ້ກຳລັງຖ້າເຂົ້ານະ ຜູ້ໃຫຍ່ທີ່ມາຮັບຢູ່ ຈັກຢູ່ໃສ ແນມຫາຍັງບໍ່ເຫັນຊ້ຳ. ດຽວໃຫ້ເລາະຫາໃໝ່ຄືນກ່ອນ ເລາະຫາຄົນມາຮັບ. ອັນນີ້ຍັງບໍ່ຮູ້ເລີຍວ່າຊິໄປໃສ. ບັນຫາອຸປະສັກຄັ້ງໃຫຍ່ເລີຍມາຮອດແລ້ວເນາະ ພໍຈະຮອດມື້ທຳອິດຢູ່ຍີ່ປຸ່ນກໍຄືຫຼົງທາງ ຫາ coordinator ຫຼືວ່າຜູ້ມາຮັບບໍ່ເຫັນ ຈັກລາວໄປຖ້າຢູ່ໃສ. ກໍຄືຕອນນີ້ກໍຄືຢືນງົງໆຢູ່ໃນສະໜາມບິນ ເຊິ່ງ ฉันก็ไม่เคยมา ໂອເຄ the fuck ເອີຍ ແລ້ວຊິເປັນຈັ່ງໃດກໍຕິດຕາມກັນຕໍ່ໄປ. ຂ່າວດີ ຕອນນີ້ຄືເຈີຄົນມາຮັບແລ້ວ ເກືອບຫຼົງຢູ່ໃນສະໜາມບິນຄົນດຽວ ແຕ່ທີ່ສຸດກໍເຈີແລ້ວ. ຕອນນີ້ກຳລັງຖ້າໝູ່ອີກສອງຄົນເພື່ອຈະໄປຫໍພັກເນາະ. ມາ ເກືອບຕາຍ. ແລ້ວໄວ້ເຈີກັນຕອນໄປຮອດຫໍພັກເນາະ. ຄົນຫຼາຍແທ້ໆ ຄົນໂຄດຫຼາຍ. ແລ້ວ ຕອນນີ້ກຳລັງນັ່ງຖ້າຄົນຢູ່. ຕອນນີ້ກະອອກມາຈາກສະໜາມບິນແລ້ວ ກຳລັງເດີນທາງໄປມະຫາໄລດ້ວຍລົດໄຟ. ເປັນຈັ່ງໃດນັ້ນກະ let's see. ໂຄດ amazing ມີແຕ່ຕຶກບັກຫຼາຍໜຶ່ງ. ອນນີ້ກະອອກມາຈາກລົດໄຟ ມາລົງສະຖານີ ຮິກາຊິໂຄງານິເນາະ ຕຽມຕົວໄປແຄມປັສ. Hi, it's my friend Three. She's come from Indonesia. Okay. ຕອນນີ້ກຳລັງຍ່າງໄປຫໍພັກ ດູບັນຍາກາດ ແດດບໍ່ມີເລີຍ ອາກາດປະມານ 20 ອົງສາ ໃສ່ເສື້ອແຂນສັ້ນໄດ້ສະບາຍ. ເຂົາລັອກຢູ່ ໃສ່ເສື້ອແຂນສັ້ນໄດ້ສະບາຍໆ ແຕ່ວ່າຕອນແລງກໍບໍ່ຮູ້ວ່າຊິໃສ່ໄດ້ຫຼືບໍ່. ດຽວຂໍຍ່າງກ່ອນ ເມື່ອຍ. ຕອນນີ້ກໍຍ່າງມາຮອດແຄມປັສຮຽບຮ້ອຍ. ທີ່ໂຊໃຫ້ເບິ່ງທາງຫຼັງ. ໂອ້ ໂຄດງາມ. Let me walk. ໂອ້ ດຽວຖ້າມີໂອກາດຈະພາຣີວິວໂຮງຮຽນເນາະ ແຕ່ວ່າຕອນນີ້ຂໍເວລາສຶກສາເບິ່ງກ່ອນ. ຄືຕອນນີ້ເນາະ ເຮົາມາຮອດຫໍພັກຂອງເຮົາ ຄືຊິຈັ່ງໃດ ກະດຽວຊິຖ່າຍບັນຍາກາດໃຫ້ເບິ່ງວ່າຫໍພັກເປັນຈັ່ງໃດ. ເປັນຫໍພັກແຊຣູມເນາະ ແຕ່ວ່າມື້ນີ້ເຮົາມາຮອດກ່ອນ ເພາະສະນັ້ນເຮົາມີສິດເລືອກຫ້ອງກ່ອນ ແລະກະແບບຢາກບອກວ່າຈັ່ງໃດ ດຽວປະຕູແບບເຂົ້າມາ ໄຂປະຕູເຂົ້າມາທຳມະດານີ້ແຫຼະ ແຕ່ວ່າມື້ນີ້ເຮົາຕ້ອງຢູ່ຄົນດຽວ ເຊິ່ງນີ້ກໍແມ່ນຕູ້ໄວ້ເກີບ ບໍ່ປານໃດດອກ ກໍບໍ່ຮູ້ວ່າຊິເຮັດຫຍັງ ນີ້ກໍເປັນ ແຕ່ວ່າເຮົາຕ້ອງໄປເກີບກ່ອນ and this way is ເຮົາຈະຊິເວົ້າພາສາລາວ ພາສາອັງກິດອີກ ກໍຄືທາງຫຼັງນີ້ກໍຄືເປັນຫ້ອງເຮືອນຄົວເນາະ ແຊຣູມ ເຊິ່ງໃນຫ້ອງພັກກໍຊິເປັນເຮືອນພັກທີ່ມີສອງຫ້ອງ ຄືຫ້ອງນີ້ ແລ້ວກະຫ້ອງນັ້ນ. ມາຫ້ອງທຳອິດ ເຮົາເຂົ້າມາເບິ່ງ ຫ້ອງທຳອິດເປັນຫ້ອງທຳມະດາ ເປັນພື້ນໄມ້ທຳມະດາ ອອກແນວໂມເດີນໜ້ອຍໜຶ່ງ. ເຊິ່ງເຮົາຄິດວ່າເຮົາຈະເອົາຫ້ອງນີ້ ເພາະວ່າມັນມີໄວຟາຍເຣົາເຕີຢູ່ນີ້ ເພາະສະນັ້ນເຮົາມາກ່ອນກໍຄືເຮົາມີສິດກ່ອນເນາະ. ສ່ວນ ດຽວພາເຂົ້າມາເບິ່ງຫ້ອງທີສອງ. ຫ້ອງທີສອງຈະອອກແນວໃຫ້ສະໄຕເພິ່ນ ຫ້ອງແນວຍີ່ປຸ່ນ ມີເສື່ອ ທາທາບາຕະ ເກັບເຄື່ອງທີ່ກວ້າງສຸດໆ ແຕ່ anyway ມີໄວຟາຍ ເຮົາກໍຄິດວ່າໜ້າຊິດີກວ່າເນາະ. ຄິດວ່າເຈົ້າຂອງຄົນເກົ່າໜ້າຊິແມ່ນຄົນລາວຕິບໍ ເພາະວ່າມີອຸປະກອນຫຼາຍຢ່າງທີ່ຄິດວ່າມາຈາກລາວ. ແຕ່ວ່າແນວໃດກໍຕາມ ກະບໍ່ມີຫຍັງແຫຼະ ຈົບການຣີວິວຫ້ອງປະມານເທົ່ານີ້. ໂອ້ ຍັງຫ້ອງນ້ຳ ເຮີ້ຍ ພີກສຸດ ຫ້ອງນ້ຳນະ. ອັນນີ້ກໍ washing machine and this is a robot toilet that I never used before. And this is the bathroom that have to use the gas for warm water. So definitely I cannot use this one. I have to try and adapt it with this. So tomorrow my roommate will come and we will discuss about how to manage this together. ໂອເຄ ມາຮອດນີ້ກະຈົບ ຂໍຈົບວລັອກພຽງເທົ່ານີ້ເນາະ ແລ້ວຈະມາສະຫຼຸບໃຫ້ຟັງກ່ຽວກັບການເດີນທາງ ອີ່ຫຍັງຕ່າງໆຫັ້ນແຫຼະ ວ່າເປັນຈັ່ງໃດ. ສຳລັບມື້ນີ້ກະຂໍຕົວໄປພັກຜ່ອນກ່ອນ ຍັງບໍ່ໄດ້ນອນໝົດມື້ເລີຍ ເຂົ້າກະຍັງບໍ່ໄດ້ກິນຊ້ຳ. ແລ້ວເຈີກັນໃໝ່ວລັອກໜ້າ See ya.